ບາຍດີພີ່ນ້ອງ ກິນເຂົ້າ ເຂົາມາຂາຍເມື່ອຄືນ. ແຕກເນາະ. ຢູ່ໄທເອີ້ນຂະໜົມຫຍັງມັນ? ຢູ່ລາວວ່າຈັກຂະໜົມຫຍັງບໍ່ຈັກ ກິນກັບເຂົ້າ. ມັນຊິຫວານໝ່ອງນ້ຳອ້ອຍ. ແຊບຢູ່. ແຕ່ກ່ອນແມ່ໄປຕະຫຼາດເນາະ ແມ່ຊິຊື້ມາໃຫ້ ມັກກະກິນກັບເຂົ້າໜຽວ. ມີໃຜເຄີຍກິນບໍ່? ຈັກເອີ້ນຂະໜົມຫຍັງ? ເຫັນຕອນຍັງນ້ອຍເນາະ ແມ່ໄປຕະຫຼາດ ຫວານໆ ນ້ອຍເຊື່ອມ. ມັກກິນກັບເຂົ້າເນາະ. ແຕ່ກ່ອນຕອນເຊົ້າແມ່ໄປຕະຫຼາດ ເຮົາກໍຊິຖ້າແຫຼະ ວ່າລາວຊິໄດ້ຂະໜົມມາບໍ່. ຕອນຍັງນ້ອຍຮຽນຢູ່ ປ.1. ພໍ່ແມ່ມາແຕ່ຕະຫຼາດ ແຕ່ແມ່ໄດ້ຂະໜົມມາກໍກິນກັບເຂົ້າ ໄປໂຮງຮຽນ. ຢູ່ບ້ານທຸກເນາະແຕ່ກີ້. ຊ່ວງນີ້ກໍຄິດເຫັນຕອນຍັງນ້ອຍເນາະ ບໍ່ມີພາລະຫຍັງຫຼາຍ ຕື່ນມາໄປໂຮງຮຽນ ໄປຫຼິ້ນ ສະບາຍ. ບາດດຽວນີ້ໃຫຍ່ຂຶ້ນມາ ຫຍັງກໍຍາກ ພາລະຫຼາຍ. ມີຫຼາຍຢ່າງໃຫ້ເຮົາຄິດເນາະ. ແຕ່ວ່າລະຊ່ວງໂຄວິດ ຈັ່ງໃດກໍຕ້ອງສູ້. ເປັນກຳລັງໃຈໃຫ້ທຸກຄົນເນາະ ສູ້ໆ. ກ່ອນ ໄປ.